ສະບາຍດີທຸກຄົນເນາະ, ຕອນນີ້ເຮົາມາພົບ ແມ່ນມາພົບ ມາຢູ່ກັບຊ່ອງອະນຸລັກ Channel ເນາະ, ເປັນຊ່ອງທີ່ວ່າເຂົາຈະມາເກັບເບື້ອງຫຼັງໃນເວລາຖ່າຍ ຄັນວ່າມີເວລາເດ້. ນີ້ເປັນຊັອດສຸດທ້າຍທີ່ປະກອບໃນຄລິບຂອງ ມັນເປັນຄລິບເດໂມເນາະ ສອງຕອນ, ແຕ່ນີ້ເຮົາຖອດ ມື້ນີ້ເຮົາຖອດຕອນ ທຸຍ ມື້ນີ້ເຮົາຖ່າຍຕອນແລກ ແຕ່ວ່າຖ່າຍແລ້ວແລ້ວ ເຫຼືອແຕ່ມາເກັບຊັອດສຸດທ້າຍ ຄືຊັອດທີ່ວ່າເຮົາຕ້ອງເອົາຈານນັ້ນນະ ນີ້ໆ ຈານນີ້ ນີ້ ແຕກ ຈານນີ້ໃຫ້ແຕກ. ເຊິ່ງວ່າຜັກສົ້ມນີ້ ຄັນວ່າມັນ ເບິ່ງເດີ ຄັນຜັກສົ້ມນີ້ມັນແຕກບໍ່ງາມ ຫຼືວ່າມັນ ຖ້ວຍມັນແຕກ ແຕ່ຜັກສົ້ມມັນແຕກ ວ່າຈັ່ງໃດວະ ຄັນມັນບໍ່ເຂົ້າເຟຣມຫັ້ນນະ ມັນບໍ່ທັນໂຟກັສ ຫຼືວ່າມັນບໍ່ເຂົ້າເຟຣມເນາະ ມັນແຕກ ກະຖືວ່າຈົບ ຜັກສົ້ມມີຖົງດຽວ. ແຕ່ວ່າຈານນີ້ ຊິຫາຈານແບບນີ້ຄືໄດ້ອີກກະ ມັນກະຊິຍາກເນາະ, ກະເລີຍວ່າຕ້ອງໃຫ້ແຕກໄດ້ເທື່ອດຽວ ແລ້ວຖ່າຍໄດ້ເທື່ອດຽວ. ອັນນີ້ເຮົາຈະບໍ່ກ່ຽວ ເຮົາຈະເປັນຄົນຖິ້ມ ແຕ່ຄົນຖ່າຍຢູ່ກັບມັນ. ນີ້ ມັນຊິແຕກບໍ່ວະ? ແລ້ວຜູ້ໃດຊິເກັບລະບັດນີ້? ດຽວເຮົາຈະມາເບິ່ງວ່າມັນຊິແຕກບໍ່ ມັນຊິໄດ້ບໍ່? ຕັ້ງກ້ອງໄວ້ກ່ອນ. ໄລຍະມໍ່ໆ ມໍ່ໆ ໝໍແນ່ໆ ນັ້ນນີ້ນັ້ນລະ ງັບນັ້ນນີ້ ນີ້ເດີ ນີ້ເນາະ ເອົາໄປທາງນີ້ ໄປທາງນີ້ ຢ່າມັນຖືກກອງເດ້ ເອົາໄປທາງນີ້ ເອົາໄປພຸ້ນນະ 40 ອົງສາ 45 ອົງສາ ມັນຢ້ານມັນບໍ່ແຕກ ເອົາມັນແຕກໄດ໋ ລົງທຶນເນາະ ມື້ນີ້ ໂອເຄ ນີ້ຂອງຂ້ານີ້ແຫຼະ ເອົາເລີຍ ເລີຍ. ແຮງພິລຶກ ເໝັນ. ບັດນີ້ ໄດ້ຢູ່ ໄດ້ຢູ່ ໜ້ອຍດຽວ ເອົາແບບດຽວ ເກືອບໄປ ລອດໄປນິດໜຶ່ງ. ໂອ້ ນີ້ ເໝັນ ເໝັນເໝືອນກັນ ບັດນີ້ຊອກເກັບແລ້ວບັດນີ້ ລົງທຶນເນາະ ເປັນແນວໃດ? ເຮົາກະເສຍໄປຖ້ວຍໜຶ່ງ ແຕ່ວ່າຖ້ວຍນີ້ຢ່າໃຫ້ອັນປອກມັນຮູ້ເດີ ລະມຶງອັບຄລິບ ມັນຕ້ອງບໍ່ຮູ້ລະ ເຮັດເອງ ເກັບເອງ ນັກເລງພໍ. ນັກເລງພໍນະ ອັນກອດເດີບັດນີ້. ເອົາ ມື້ນີ້ເຮົາກະໃຫ້ເບິ່ງເບື້ອງຫຼັງພຽງເທົ່ານີ້ເນາະ. ຫາກຜູ້ໃດທີ່ວ່າສົນໃຈ ບໍ່ແມ່ນເວີຍ ຜູ້ໃດຢາກຊ່ວຍອຸປະຖຳຖ້ວຍບ່ວງເນາະ ສາມາດຕິດຕໍ່ອຸປະຖຳມາໄດ້ ຖ້ວຍບ່ວງຈັກໃບສອງໃບເນາະ. ແລ້ວກະນີ້ເນາະ ຫາກຜູ້ໃດທີ່ວ່າຂາຍສົ້ມຜັກຢູ່ເນາະ ກະສາມາດອຸປະຖຳພວກເຮົາໄດ້. ຂໍຂອບໃຈ. ຈົບຄລິບ.